ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບພໍ້ກັບສາວດວງອີກແລ້ວເນາະພໍ່ແມ່ພີ່ນ້ອງ. ໂດຍມື້ນີ້ມາພົບພໍ້ສາວດວງ ກະສາວດວງມາຫາດັກແດ້ເນາະ, ດັກແດ້ກະຫຼາຍໆ ພໍ່ແມ່ພີ່ນ້ອງພຸ້ນນະ. ມາຫາດັກແດ້ກັບນ້ອງດອກຄູນເພິ່ນພຸ້ນ. ອັນນີ້ຕາມເສົາເນາະ, ເມື່ອກີ້ນີ້ສາວດວງຂຶ້ນເອົາຢູ່ຕົ້ນຂີ້ເຫຼັກພຸ້ນນະ. ແຖວຮົ້ວນີ້ມີໝົດເນາະ, ໃນໃບໄມ້ນີ້ພຸ້ນນະ ເປັນນາງເປັນນາງຢູ່ພໍ່ແມ່ພີ່ນ້ອງ. ປ້າ ຫຼາຍເລີຍ, ແຕ່ວ່າຝົນກໍຊິຕົກ ຍຸງກໍຫຼາຍເນາະພຸ້ນນະ. ດຽວຊິໃຫ້ເບິ່ງເນາະ, ໂອ້ ນຳເສົາຮົ້ວເນາະ ອັນນີ້. ອັນນີ້ກະນ້ອງດອກຄູນເຮົາເອງ. ຫຼາຍອີ່ຫຼີ. ດຽວຊິພາກັນເກັບເນາະ, ທຳອິດວ່າຊິພາກັນເຂົ້າປ່າຫາເຫັດ ແລ້ວກໍເລີຍພາກັນເຫັນດັກແດ້ຫຼາຍ ກໍເລີຍເກັບດັກແດ້. ເກັບດັກແດ້ເດີ ຜັດໝໍໄດ້ນະ.